ບໍ່ໄດ້ລົງຄລິບເຮັດກັບເຂົ້າຖ້າສາມີດົນໆແລ້ວ. ເມນູມື້ນີ້ກໍເຮັດແຈ່ວໜໍ່ໄມ້ສົ້ມໃສ່ປານິນ. ເມນູນີ້ນະ ເປັນເມນູທີ່ໂຄດມັກມາແຕ່ນ້ອຍເລີຍ ເພາະວ່າພໍ່ພາກິນແຕ່ຍັງນ້ອຍໆ. ຕອນຍັງນ້ອຍລຳບາກເດ ບໍ່ຄ່ອຍມີເງິນ. ຮອດຍາມໜໍ່ໄມ້ແບບນີ້ ພໍ່ກໍຊິພາໄປຫາໜໍ່ໄມ້ ແລ້ວກໍມາເຮັດໜໍ່ໄມ້ສົ້ມໄວ້ ເອົາໄວ້ແກງໃສ່ປາ ເອົາໄວ້ແຈ່ວແບບນີ້. ບາງເທື່ອລາວກໍພາເຮັດຊຸບໃສ່ຜັກກູດກໍແຊບໆຄືກັນ. ເຄີຍກິນແບບນີ້ມາແຕ່ນ້ອຍ ແລ້ວກະກາຍເປັນຂອງມັກເລີຍບັດນີ້ນະ. ສູດຄົນອື່ນຕຳແຈ່ວໜໍ່ໄມ້ສົ້ມຈັ່ງໃດບໍ່ຮູ້ ແຕ່ວ່າສູດຂອງພອນຈະຈີ່ໝາກເຜັດ ຫົວຜັກບົວ ແລ້ວກະຫົວຜັກທຽມຕຳໃສ່ ມັນຈັ່ງຊິຫອມ. ປານິນນີ້ຄັນປີ້ງເອົາກະຊິຫອມກວ່ານີ້ ແຕ່ວ່າປານີ້ຕົ້ມໄວ້ເຫຼືອ ກະເລີຍເອົາປາຕົ້ມນີ້ມາໃສ່ເລີຍກະແຊບຄືກັນ. ໜໍ່ໄມ້ສົ້ມນີ້ກະເອົາໄປຕົ້ມໃຫ້ມັນຈືດໆກ່ອນເດີ ມັນຈັ່ງຊິບໍ່ຂົມ. ນີ້ເດ ສີສັນ ແລະ ໜ້າຕາຂອງໜໍ່ໄມ້ສົ້ມຂອງເຮົາມື້ນີ້. ກິນກັບໝາກແຂງ ແລ້ວກະໝາກເຂືອນີ້ບອກເລີຍວ່າສຸດຍອດ. ປັ້ນເຂົ້າໜຽວຮ້ອນໆ ເອົາມາຄຸຍກິນກັບໝາກເຂືອ ປ້າ ໂຄດແຊບເລີຍ. ຕຳແລ້ວແລ້ວຈັ່ງຫຼຽວເຫັນຜັກຫອມ ປ້າ ລືມໃສ່ ກະເລີຍເອົາມາໂຮຍໃສ່ຕາມຫຼັງ. ນີ້ເດ ແລ້ວໆ ມາເດີທຸກຄົນ ມາກິນເຂົ້າແລງນຳກັນ.